ສະບາຍດີເນາະທຸກຄົນ, ມື້ນີ້ກໍຄືວ່າມາພົບກັນກັບເບວລາອີກແລ້ວເນາະ. ມື້ນີ້ຊິພາທຸກຄົນເນາະມາເບິ່ງ ການ ຫໍ່ເຂົ້າຕົ້ມເນາະ ຫຼືວ່າ ອີ່ຫຍັງຕ່າງໆນານາເນາະ, ເພາະວ່າມື້ນີ້ເປັນມື້ຫໍ່ເຂົ້າປະດັບດິນເນາະ. ອັນນີ້ກໍຊິເປັນພູທີ່ຍ່າເຮົາ ອັນນັ້ນແມ່ນເນາະ, ສ່ວນອັນນີ້ກໍຊິເປັນໝາກຫຍັງ ໝາກນີ້ແຫຼະເນາະທຸກຄົນ, ແລ້ວກໍເປັນໄມ້ອີ່ຫຍັງກໍບໍ່ຮູ້ເນາະ. ນີ້ ອັນນີ້ມັນກໍຊິເປັນໄມ້ອີກແລ້ວເນາະທຸກຄົນ. ອີ່ຫຍັງວະ ມີແຕ່ໄມ້ເນາະທຸກຄົນ. ນີ້ ຄືຊິມີຢູ່ເກົ້າອັນເນາະ, ເຮົາກໍເລີຍຖາມຍ່າໄປວ່າ ອີ່ຍ່າ ເປັນຫຍັງມັນຄືມີເກົ້າອັນ ມັນຄືບໍ່ມີ10 ອັນ? ຍ່າເຮົາກໍເລີຍເວົ້າວ່າ ເດືອນເກົ້າກໍເກົ້າອັນ ເດືອນຫົກກໍຫົກອັນ ເດືອນ 10 ກໍ 10 ອັນເນາະທຸກຄົນ. ເຮົາກໍຄື ອໍ ຈັ່ງຊັ້ນບໍອີ່ຍ່າ. ໂອເຄເນາະທຸກຄົນ, ແລ້ວບັດນີ້ເນາະ ກໍຊິພາທຸກຄົນມາເບິ່ງໝາກພ້າວທີ່ພາມີເນາະ. ອັນນີ້ກໍຄືເຮົາຊິ ຂູດ ແລ້ວກໍເອົາໄປຂົ້ວເຮັດເປັນໄສ້ມັນເດີທຸກຄົນ. ອັນນີ້ຄືຂໍລອງຊີມນ້ຳເບິ່ງກ່ອນເນາະ. ນ້ຳກໍຄືຊີມກໍຄືໂຄດແຊບເນາະ, ເປັນແບບນ້ຳຫວານໆເນາະ, ເພາະວ່າໝາກພ້າວຕົ້ນນີ້ນີ້ຄືເຮົາປູກເອງກັບມືຢູ່ບ້ານເນາະ, ເຮົາຂຶ້ນໄປເອົາຢູ່ບ້ານເນາະ. ຄືວ່າຊິໄປຫາແນວມາຂູດເນາະ, ພັດເຫັນອາດວງກຳລັງເຮັດກິນຢູ່ເນາະ, ກໍຊິເປັນເຫັດເຜືອກທີ່ເຮົາໄປຫາມາເນາະມື້ເຊົ້ານີ້, ແລ້ວກໍຊິເປັນກົບທີ່ເອົາ ອາວຂອງເຮົາເນາະ ໄປເຍືອງເບັດມາເນາະທຸກຄົນ. ນີ້ ແລະ ອັນນີ້ກໍຄືຊິເປັນເຫັດທີ່ເຮົາ ຕື່ນມາຈົກຂີ້ຕາ ແລ້ວກໍຍ່າງໄປຫາເຫັດເລີຍເນາະ. ອັນນີ້ກໍຊິເປັນເຫັດໄຂ່ທຸກຄົນ ເອົາມ້ຽນປົ່ນເນາະ. ອັນນີ້ກໍຊິເປັນກະຕ່າຍເນາະ, ບໍ່ແມ່ນກະຕ່າຍເປັນໂຕເດີ, ອັນນີ້ກໍຊິເປັນກະຕ່າຍທີ່ເຂົາເອົາມ້ຽນຂູດໝາກພ້າວ. ແລ້ວບັດນີ້ເຮົາກໍຊິມາຂູດກັນເລີຍເນາະ, ມາເບິ່ງວ່າມັນຊິລອດຫຼືບໍ່ລອດເນາະທຸກຄົນ. ມາເບິ່ງນຳກັນເນາະ ມັນຊິບາດມືຫຼືບໍ່ເນາະ ກະຕ່າຍໂຕນີ້ກະ. ໂອ້ຍ ມັນກະໄດ້ຢູ່ເດລະ, ແຕ່ວ່າເປັນຫຍັງຄືເຮັດດັງປຶງດ້ວຍ? ມັນກໍຄືຂູດໄດ້ຢູ່ເດລະ, ມັນກະແບບຕ້ອງໃຊ້ແຮງແດ່ເນາະທຸກຄົນ. ຄືເກືອບບາດມືແລ້ວໜຶ່ງເນາະ, ຄືເຮັດດັງປຶງອີກແຫຼະ ເພື່ອອີ່ຫຍັງກ່ອນ. ເຮົາກໍຊິຂູດໄປເລື້ອຍໆເນາະທຸກຄົນ, ຂູດໄປເລີຍ. ອັນນີ້ກໍຄືໃສ່ກະຕ່າຍມັນບໍ່ເວີກເນາະ, ມັນຮູ້ສຶກວ່າມັນບໍ່ດີດອກ ກໍເລີຍໃຊ້ ສິ່ງທີ່ເຮົາປະດິດຂຶ້ນມາເອງເນາະ, ພັດເອົາໄປເອົາມາ ພັດມັນໃຊ້ແຮງກວ່າເກົ່າວ່າ. ແລ້ວກໍຕັດພາບມາເບິ່ງຕອນຍ່າເຮົາຫໍ່ເນາະ, ບັດນີ້ຍ່າເຮົາກໍຊິໃສ່ໃບພູ ແລ້ວກໍໃສ່ອີ່ຫຍັງຕ່າງໆນານາເນາະ. ນ້ອງເຮົາເພິ່ນກໍຢາກຂູດຢາກຊ່ອຍເນາະ ກໍເລີຍໃຫ້ຊ່ອຍ. ນີ້ເນາະທຸກຄົນ ແລ້ວບັດນີ້ເນາະ ເຮົາກໍຊິ ໄປເກັບໃບເຕີຍກັນຕໍ່ເລີຍເນາະ. ນີ້ບັນຍາກາດຝົນຕົກປອຍໆເນາະ, ເຮົາກໍຊິເກັບບໍ່ຫຼາຍເນາະທຸກຄົນ ໃບເຕີຍນີ້ກະເນາະ. ເກັບ ເກັບໄປເລີຍ. ອັນກໍຊິເປັນຕົ້ນທີ່ມັນງາມເນາະ, ເຮົາກໍຊິເກັບໄປ ໄປເອົາໄປໂຕມັນແກ່ເນາະ ໃຫ້ມັນຫອມໆເນາະທຸກຄົນ. ແລ້ວບັດນີ້ເຮົາກໍຊິມາຕັດເພື່ອຊິປັ່ນເນາະ. ນີ້ເຮົາກໍຕັດເປັນແບບໃຫ້ມັນຍາວໆ ພໍໃຫ້ມັນໃສ່ໄດ້ເນາະ ເຄື່ອງປັ່ນເນາະ. ຄັນໃຜມີຄົກກໍສາມາດໃຊ້ຄົກໄດ້ເນາະ ຫຼືວ່າ ສາມາດຂະຫຍຳໄດ້ເນາະ, ແຕ່ວ່າແບບໃສ່ຄົກກໍຢ້ານມັນເປັນລົດຊາດແນວອື່ນເນາະ ກໍເລີຍໃສ່ເຄື່ອງປັ່ນແທນເນາະ, ຂະຫຍຳເອົາກໍບໍ່ຢາກເນາະ ຂີ້ຄ້ານ. ໂອເຄ ມາປັ່ນກັນເລີຍ. ໃສ່ລົງໄປ. ນີ້ນະທຸກຄົນ ມາປັ່ນກັນເລີຍ. ປັ່ນແປັບດຽວເປັນນ້ຳ ເປັນນ້ຳອອກມາແບບນີ້ເລີຍ. ໂອເຄນະທຸກຄົນ ຖ້າໄປເບິ່ງ EP 2 ເດີທຸກຄົນ.